ປິດຕຳນານເຮືອລຳໃຫຍ່ແຫ່ງເມືອງນາກາຍ ແຂວງຄຳມ່ວນ ທີ່ເປັນແລນມາກສຳຄັນ ຖືກໄຟໄໝ້ເສຍຫາຍໝົດທັງລຳ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນກະແສທີ່ມາແຮງທີ່ສຸດໃນໂລກໂຊຊຽວຂອງລາວໃນປັດຈຸບັນ, ກໍຄືເຫດການໄຟໄໝ້ເຮືອທີ່ເປັນແລນມາກເນາະ, ເປັນເຮືອລຳໃຫຍ່ທີ່ຢູ່ເມືອງນາກາຍ ແຂວງຄຳມ່ວນ ຖືກໄຟໄໝ້ເສຍຫາຍໝົດທັງລຳ, ເຫຼືອໄວ້ພຽງແຕ່ຄວາມຊົງຈຳ ແລະ ກາຍເປັນຂ່າວໜ້າໜຶ່ງທີ່ມາແຮງທີ່ສຸດໃນໂຊຊຽວຂອງລາວໃນປັດຈຸບັນ. ດຽວເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງໃນເຫດການທີ່ໄຟກຳລັງໄໝ້. ດຽວໄປເບິ່ງນຳກັນ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share. Time to Share, Time to Share, Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆ ນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share, Time to Share, Time to Share ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share, Time to Share, Time to Share ລາວ ລາວ Time to Share, Time to Share, Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share. Time to Share ລາວ. ແລະ ທີ່ຜ່ານໄປກໍຄືພາບເຫດການຕອນໄຟໄໝ້ເຮືອ ແລະ ກໍຄວາມເສຍຫາຍທີ່ເກີດຂຶ້ນຈາກເຫດການໄຟໄໝ້ໃນຄັ້ງນີ້. ເຮືອໄມ້ລຳໃຫຍ່ຕັ້ງຢູ່ບ້ານອຸດົມສຸກ ເມືອງນາກາຍ ແຂວງຄຳມ່ວນ ເຊິ່ງຖືວ່າເປັນເຮືອສັນຍະລັກ ແລະ ກໍເປັນແລນມາກທີ່ມີຊື່ສຽງຂອງເມືອງນາກາຍ ແຂວງຄຳມ່ວນ ທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເດີນທາງໄປເມືອງນາກາຍຕ້ອງໄດ້ແວະຖ່າຍຮູບເປັນທີ່ລະນຶກ. ແຕ່ປັດຈຸບັນແມ່ນເຫຼືອໄວ້ພຽງແຕ່ຄວາມຊົງຈຳເທົ່ານັ້ນ, ເພາະວ່າເຮືອລຳດັ່ງກ່າວຖືກໄຟໄໝ້ເສຍຫາຍໝົດລຳໃນຕອນແລງຂອງວັນທີ 18 ກຸມພາ 2026 ທີ່ຜ່ານມາ. ເຊິ່ງພາຍຫຼັງເກີດເຫດ ກໍຄືພາກສ່ວນທີ່ກ່ຽວຂ້ອງ ແລະ ທີມງານດັບເພີງໄດ້ລະດົມກັນເຂົ້າໄປມອດໄຟ, ແຕ່ກໍບໍ່ສາມາດທີ່ຈະມອດໄຟໄດ້ທັນ ເນື່ອງຈາກວ່າເຮືອລຳດັ່ງກ່າວເປັນເຮືອໄມ້ທັງລຳ ແລະ ກໍມີຄວາມເກົ່າແກ່ ເຮັດໃຫ້ໄຟລຸກລາມຢ່າງໄວວາ ແລະ ກໍເສຍຫາຍໝົດທັງລຳ. ສ່ວນສາເຫດທີ່ເກີດໄຟໄໝ້ໃນຄັ້ງນີ້ ແມ່ນຍັງຢູ່ໃນຂັ້ນຕອນຂອງການເກັບກຳຂໍ້ມູນຂອງໜ່ວຍງານທີ່ກ່ຽວຂ້ອງ. ອັນນີ້ຄືເນື້ອໃນຂອງຂ່າວສັ້ນໆເນາະ, ກໍຄືຕອນນີ້ເປັນກະແສມາແຮງໃນໂຊຊຽວຂອງລາວ ເລື່ອງຂອງການແຊ ເລື່ອງຂອງເຫດການໄຟໄໝ້ເນາະ, ກໍຄືຄ່ອນຂ້າງທີ່ຈະເລື່ອນໄປທາງໃດກໍເຫັນເນາະ, ເຊິ່ງສາເຫດເພິ່ນຍັງບໍ່ໄດ້ສະຫຼຸບມາເທື່ອ, ແຕ່ສຳລັບລາຍການເຮົາຄິດວ່າໜ້າຈະເກີດຈາກຄົນມືບອນຫຼາຍກວ່າທີ່ຈະເກີດດ້ວຍຕົນເອງ, ເພາະວ່າເຮືອລຳດັ່ງກ່າວກໍຄືຕັ້ງຢູ່ແຄມນ້ຳເນາະ, ກໍຄືຫ່າງຈາກຊຸມຊົນສົມຄວນ ແລະ ກໍມີຄົນເຂົ້າອອກຢູ່ເລື້ອຍໆ. ສຳລັບເຮືອລຳດັ່ງກ່າວ ໜ້າຈະເກີດຈາກຄົນມືບອນທີ່ໄປກໍ່ປະກາຍໄຟ, ຫຼັງຈາກນັ້ນໄຟຈຶ່ງລຸກລາມ. ຖ້າວ່າເກີດດ້ວຍໄຟຟ້າ ຫຼື ຫຍັງຕ່າງໆ ໜ້າຈະບໍ່ແມ່ນ, ເນື່ອງຈາກວ່າເຮືອລຳດັ່ງກ່າວບໍ່ໄດ້ຕໍ່ໄຟເຂົ້າ ແລະ ກໍຢູ່ໃກ້ກັບແຄມນ້ຳ, ໜ້າຈະເກີດຈາກຄົນມືບອນຫຼາຍກວ່າ. ໜ້າເສຍດາຍ ແລນມາກສຳຄັນທີ່ໃຜໄປເມືອງນາກາຍກໍຕ້ອງໄດ້ແວະໄປຖ່າຍຮູບກັບເຮືອລຳດັ່ງກ່າວ, ແຕ່ວ່າຕອນນີ້ບໍ່ມີອີກແລ້ວ, ເຫຼືອໄວ້ແຕ່ພຽງຕຳນານເທົ່ານັ້ນເນາະ. ເຊິ່ງວ່າພາບໄຟໄໝ້ເຮືອກຳລັງເປັນກະແສມາແຮງໃນໂຊຊຽວຂອງລາວ, ກໍຄືມີການແຊກັນຢ່າງຕໍ່ເນື່ອງ, ແຟນເພຈຂ່າວຕ່າງໆກໍມີການນຳສະເໜີຂ່າວນີ້ເຊັ່ນດຽວກັນ ແລະ ກໍກຳລັງໄດ້ຮັບຄວາມນິຍົມຈາກສັງຄົມ. ຫຼາຍຄົນສະແດງຄວາມຄິດຄວາມເຫັນກໍຄືເສຍດາຍກັບເຫດການທີ່ມັນເກີດຂຶ້ນ, ບໍ່ໜ້າຈະເກີດຂຶ້ນເນາະ, ກໍຄືມັນເກີດໄປແລ້ວ ແລະ ກະສູນເສຍ ແລະ ກະເສຍຫາຍໄປເປັນທີ່ຮຽບຮ້ອຍ, ເຊິ່ງບໍ່ເຫຼືອແມ້ແຕ່ຊາກໜ້ອຍດຽວກໍບໍ່ເຫຼືອ, ເນື່ອງຈາກວ່າທັງລຳເປັນໄມ້ ກໍເລີຍວ່າຖືກໄຟໄໝ້ໄປທັງໝົດເລີຍເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທາງການຂອງແຂວງຜົ້ງສາລີໄດ້ອອກແຈ້ງການເຕືອນປະຊາຊົນໃຫ້ມີສະຕິຕໍ່ການເຄື່ອນໄຫວຂອງແກັງສະແກມເມີ ເນື່ອງຈາກວ່າກຳລັງລະບາດໜັກໃນແຂວງຜົ້ງສາລີໃນປັດຈຸບັນ. ແຈ້ງການທີ່ອອກມາກໍຄືເລກທີ 50/ຫວມ ລົງວັນທີ 19 ເດືອນ 2 ປີ 2026. ເນື້ອໃນຂອງແຈ້ງການກໍຄືເລື່ອງ ຂໍແຈ້ງເລື່ອງການເຄື່ອນໄຫວຂອງພວກສະແກມເມີ ຢູ່ໃນຂອບເຂດຂອງແຂວງຜົ້ງສາລີ. ອີງຕາມຂໍ້ຕົກລົງຂອງທ່ານເຈົ້າເມືອງ ສະບັບເລກທີ 322/ມພລ ລົງວັນທີ 13 ກໍລະກົດ ປີ 2023 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງວ່າການເມືອງ. ອີງຕາມທິດຊີ້ນຳຂອງການນຳເມືອງຜົ້ງສາລີ ຄັ້ງວັນທີ 18 ກຸມພາ 2026 ຫ້ອງວ່າການເມືອງຂໍຖືເປັນກຽດແຈ້ງມາຍັງບັນດາທ່ານຫົວໜ້າຫ້ອງການອົງການທຽບເທົ່າຂັ້ນເມືອງ, ຫົວໜ້າກອງບັນຊາການ ປກສ ປກສ ເມືອງ, ຫ້ອງການໄຟຟ້າ, ອຳນວຍການໂຮງຮຽນ ແລະ ໂຮງໝໍຊຸມຊົນ, ບັນດາທ່ານເລຂາຄະນະພັກຮາກຖານກຸ່ມແປດກຸ່ມ, ເລຂາພັກ, ນາຍບ້ານທົ່ວເມືອງຜົ້ງສາລີໄດ້ຊາບ ເລື່ອງການເຄື່ອນໄຫວຂອງພວກສະແກມເມີເຂົ້າມາຢູ່ໃນເມືອງຜົ້ງສາລີ ເພື່ອເປັນການຈັດຕັ້ງປະຕິບັດໃນການດຳລົງຊີວິດປະຈຳວັນຂອງພະນັກງານທຸກທ່ານ ແລະ ພໍ່ແມ່ປະຊາຊົນບັນດາເຜົ່າໃຫ້ມີຄວາມສະຫງົບ ແລະ ກະມີຄວາມປອດໄພຕໍ່ກັບຊັບສິນເງິນຄຳຂອງທຸກທ່ານ. ຈົ່ງມີສະຕິລະວັງຕົວ ເນື່ອງຈາກວ່າພວກກຸ່ມບຸກຄົນບໍ່ດີ ເປັນຕົ້ນແມ່ນພວກສະແກມເມີຈະດຶງດູດເງິນໃນບັນຊີຂອງທ່ານໂດຍບໍ່ຮູ້ສຶກຕົວ. ຢ່າຫຼົງເຊື່ອໃນການໃຫ້ຂໍ້ມູນຂອງທ່ານໂດຍບໍ່ປະຕິບັດຕາມຂັ້ນຕອນ. ເວລາມີຜູ້ໂທຫາ ຫ້າມບໍ່ຕ້ອງໃຫ້ຂໍ້ມູນໃນການແນະນຳຂອງພວກສະແກມເມີໂດຍເດັດຂາດ, ເປັນຕົ້ນຄຳເວົ້າທີ່ວ່າ ທ່ານເປັນຜູ້ໂຊກດີ, ທ່ານຖືກລາງວັນເປັນເງິນສົດ, ໄດ້ຮັບໂທລະສັບໄອໂຟນ, ບໍ່ໃຫ້ຂໍ້ມູນເລກບັນຊີ ແລະ ອື່ນໆ. ຫ້າມຮັບໂທລະສັບເບີແປກ ຫຼືວ່າເບີທີ່ທ່ານບໍ່ຮູ້ຈັກ, ໂດຍສະເພາະເບີທີ່ມີໝາຍເລກບວກຂຶ້ນໜ້າ, ຕົວຢ່າງຄື +88 80 21 11 39 27 ແລະ +18 44 69 63 068. ນອກຈາກນີ້ກໍຍັງມີອີກຫຼາຍເບີດ້ວຍ. ດັ່ງນັ້ນຈຶ່ງແຈ້ງມາຍັງທຸກທ່ານ ຈົ່ງຮູ້ ແລະ ເຂົ້າໃຈ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືເປັນແຈ້ງການຈາກທາງການ, ກໍຄືເຕືອນປະຊາຊົນໃຫ້ລະມັດລະວັງຕົວຈາກແກັງສະແກມເມີ ເຂົ້າໄປຢູ່ໃນຂອບເຂດຂອງເມືອງຜົ້ງສາລີ ແຂວງຜົ້ງສາລີ. ເຖິງແມ່ນວ່າການກວາດລ້າງສະແກມເມີຈາກສາມຫຼ່ຽມທອງຄຳຈະໝົດໄປແລ້ວ, ແຕ່ກໍບໍ່ໄດ້ແປວ່າພວກເຂົາຈະຍ້າຍອອກຈາກປະເທດເຮົາໄປ, ແຕ່ວ່າມັນກົງກັນຂ້າມກັນ, ກໍຄືພວກເຂົາກັບໄປກະຈາຍ ໄປຕັ້ງຖານໃໝ່ຢູ່ຕາມຫົວເມືອງຕ່າງໆ ທີ່ຍາກຕໍ່ການຄວບຄຸມກວ່າເດີມ. ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນການປາບປາມສະແກມເມີໃນສາມຫຼ່ຽມທອງຄຳເນາະ, ກໍຄືກວາດລ້າງອອກໄປເກືອບວ່າ 100%, ແຕ່ວ່າເຂົາບໍ່ໄດ້ໄປໃສດອກ, ເຂົາກະຈາຍໄປຕາມຫົວເມືອງຕ່າງໆ, ໄປຕັ້ງຖານ ແລະ ກະເຄື່ອນໄຫວສໍ້ໂກງຄົນລາວ. ເຫັນໄດ້ຊັດຕອນນີ້ວ່າພວກສະແກມເມີນີ້ກັບມາສໍ້ໂກງໃນລາວຫຼາຍຂຶ້ນ, ກົງກັນຂ້າມກັບເມື່ອກ່ອນ. ເມື່ອກ່ອນເຂົາຈະຕັ້ງຖານໃນສາມຫຼ່ຽມເພື່ອສໍ້ໂກງຢູ່ຕ່າງປະເທດ, ແຕ່ໃນປັດຈຸບັນເຂົາຫັນມາສໍ້ໂກງໃນລາວຄືນຫຼາຍຂຶ້ນ. ທີ່ເຫັນໄດ້ຊັດໆຕອນນີ້ກໍຄືກົນລະຍຸດທີ່ເຂົາໃຊ້ແມ່ນການຂາຍສິນຄ້າລາຄາຖືກໆ ໃຫ້ມີຜູ້ຄົນຫຼົງເຊື່ອ ແລ້ວກໍໂອນເງິນຄ່າສິນຄ້າ, ແຕ່ວ່າບໍ່ມີການສົ່ງສິນຄ້າຈິງ. ຫຼາຍຄົນເຫັນສິນຄ້າທີ່ມີລາຄາຖືກ ກໍເລີຍຕັດສິນໃຈໄວໃນການໂອນເງິນຊຳລະຄ່າສິນຄ້າ, ຫວັງວ່າຈະໄດ້ສິນຄ້າ, ແຕ່ສຸດທ້າຍກໍຄືການເສີດເງິນໜີ. ແລະ ຕໍ່ມາກໍມາໃນຮູບແບບຂອງຫວຍຂູດຊິງໂຊກ, ເຊິ່ງວ່າໃນປັດຈຸບັນຄ່ອນຂ້າງທີ່ຈະເຫັນຫຼາຍການໄລຟ໌ສົດໃນການຂູດຫວຍ ແລະ ກະຊິງໂຊກ, ເຊິ່ງວ່າຈະມີໜ້າມ້າຈຳນວນຫຼາຍທີ່ວ່າມາຄອຍເຊຍ, ເຮັດໃຫ້ຫຼາຍຄົນຕົກເປັນເຫຍື່ອ. ແລະ ຕໍ່ມາກໍຄືມາໃນຮູບແບບຂອງການແຈກຂອງໃຫ້ຜູ້ໂຊກດີ ແລ້ວກໍດຶງເອົາຂໍ້ມູນຂອງເຫຍື່ອ, ໂດຍສະເພາະຂໍ້ມູນເລື່ອງຂອງບັນຊີທະນາຄານ ແລະ ອື່ນໆ ທີ່ເປັນຂໍ້ມູນຈຳເປັນ. ຝາກເຖິງພໍ່ແມ່ປະຊາຊົນຈົ່ງມີສະຕິໃນການໃຊ້ສື່ສັງຄົມອອນລາຍ ແລະ ກະສື່ທຸກຮູບແບບເນາະ, ກໍຄືພວກໂທລະສັບມືຖື ຫຼືວ່າຫຍັງຕ່າງໆ, ກໍຈົ່ງມີສະຕິເວລາມີຄົນໂທເຂົ້າມາ, ເພາະວ່າທຸກມື້ນີ້ສະແກມເມີເຂົາໃຊ້ເທັກໂນໂລຢີທີ່ມັນທັນສະໄໝຫຼາຍກວ່າທີ່ເຮົາຮູ້ຈັກ, ໂດຍສະເພາະໃນເລື່ອງຂອງການປອມແປງສຽງ ຫຼືວ່າການປອມແປງໃບໜ້າ, ອັນນີ້ກໍຈະເຮັດໃຫ້ຫຼາຍຄົນຕົກເປັນເຫຍື່ອໄດ້ງ່າຍ. ສະນັ້ນຈົ່ງມີສະຕິໃນການໃຊ້ສື່ໂຊຊຽວ ແລະ ກະໃນການໃຊ້ຊີວິດນຳດ້ວຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.